ຊັນຂອງຕົວຂ້ອຍເອງເນາະ ກໍຄືສະໄຕໃດສະໄຕໜຶ່ງທີ່ບໍ່ພາດພິງ ຖືວ່າເປັນສິ່ງທີ່ຕົວເອງມັກ ແລ້ວກໍຖ່າຍທອດອອກມາຜ່ານການແຕ່ງໂຕ. ສິ່ງທີ່ພູມໃຈທີ່ສຸດກໍຄືເປັນອັນເສື້ອລອງໂຄດເນາະ ເປັນເສື້ອແບບເສື້ອກັກ ເສື້ອຄຸມຍາວນະ ເປັນຊຸດຄໍເລັກຊັນໂຕນັ້ນກໍຄືແບບເປັນຄໍເລັກຊັນທີ່ພູມໃຈທີ່ສຸດ. ໂຕທີສອງກໍແມ່ນໃນປີດຽວກັນເລີຍ ປີ 2019 ເນາະ ທາງສະຖານທູດອາເມລິການະ ເຂົາເຈົ້າເປີດຫົວຂໍ້ກ່ຽວກັບສົ່ງເສີມຜ້າລາວເນາະ ຄືເຮົາກໍໄດ້ເຂົ້າຮ່ວມນຳ ແຕ່ຕອນນັ້ນກໍໄດ້ອັນຮອງອັນດັບສອງ. ຕອນທີ່ວ່າໄດ້ທຶນໄປຮຽນຫັ້ນແມ່ນອັນຮຽນເປັນທະຫານ ກໍຄືໄປຮຽນເປັນທະຫານແຕ່ນ້ອຍເລີຍ. ທຳອິດຫັ້ນກໍຄິດວ່າບໍ່ໄດ້ຄິດໄດ້ວ່າແຟຊັນມັນຊິຢູ່ໃນຫົວເນາະ ແລ້ວຕອນນັ້ນຍັງບໍ່ໄດ້ຮູ້ເລີຍຫຍັງກ່ຽວກັບແຟຊັນ. ຢູ່ຫວຽດເນາະ ມັນມີສາຍນີ້ໃນມະຫາໄລ ບອກຕົວເອງແລ້ວ ຄັນຮຽນຈົບມາແລ້ວກໍຊິເລີ່ມມາຮຽນສາຍນີ້. ນິຍາມຜົນງານຂອງຕົວເອງເນາະ ກໍຄືມັນຊິມີສອງແບບໃນການເຮັດຜົນງານເນາະ ກໍຄືໜຶ່ງ ເຮັດຜົນງານທີ່ຕົວເອງມັກແລ້ວກໍຢາກເຮັດ ກັບສອງ ຄືເຮັດຜົນງານທີ່ຄົນອື່ນມັກ ແລະ ຄົນອື່ນຢາກໄດ້. ສ່ວນຫຼາຍກະແມ່ນເປັນສິນຄ້າທີ່ແບບເຂົາເຈົ້າສັ່ງເຮັດເປັນພິເສດ ແບບເກີບບໍ ເປັນກະເປົາແບບອີ່ຫຍັງຊີ້ນະ. ຄືສົມມຸດວ່າກະເປົາໂຕນັ້ນທີ່ເຂົາເຈົ້າຮັກ ເຂົາເຈົ້າໃຊ້ແພງຈັ່ງຊີ້ນະ ແລ້ວກະເກີບທີ່ເຂົາເຈົ້າໃຊ້ແພງ ແລ້ວເຂົາເຈົ້າແບບບໍ່ຢາກຖິ້ມ ເຂົາເຈົ້າກໍສາມາດເອົາມາໃຫ້ເຮົາອອກແບບ ແລ້ວກະສ້າງເປັນແບບເປັນເອກະລັກໜຶ່ງທີ່ວ່າມັນບໍ່ຄືໃຜຊີ້ນະ. ບາງຄົນກໍຈະແຕ່ງແບບເປັນສະໄຕແບບແຕ່ງສີແຕ່ງອີ່ຫຍັງຈັ່ງຊີ້ນະ. ບາງຄົນເຂົາເຈົ້າກໍແຕ່ງແບບເປັນສະໄຕແບບພາສເສດ ເປັນແບບນີ້ອີ່ຫຍັງຊີ້ນະ. ມັນກໍຊິໃຫ້ແບບຄວາມຮູ້ສຶກທີ່ຕ່າງກັນ ແຕ່ມັນກໍເທ່ຄົນລະແບບ. ມັນກໍເປັນເລື່ອງຂອງວັດທະນະທຳ ຫຼືວ່າການແຕ່ງກາຍ ການກິນຢູ່ນະ ມັນກໍມີຄວາມແບບແຕກຕ່າງກັນຫຼາຍອີ່ຫຍັງຊີ້ນະ. ປະເທດຂອງຫວຽດນາມເນາະ ເຂົາເຈົ້າຊິເປັນແບບປະເທດພັດທະນາໃນອີກຮູບແບບໜຶ່ງເນາະ. ສະນັ້ນແບບການແຕ່ງຕົວຂອງເຍົາວະຊົນລຸ້ນໃໝ່ຂອງເຂົາເຈົ້ານະ ຈະແບບມີຄວາມຫຼາກຫຼາຍແຮງ ແລ້ວກໍເຂົາເຈົ້າຈະບໍ່ໄດ້ອາຍເປັນຄວາມແບບຕົນເອງ ໝັ້ນໃຈເຕັມທີ່ເລີຍວ່າ ຂ້ອຍໃສ່ແບບນີ້ ຂ້ອຍເປັນແບບນີ້ ແບບນີ້ ແບບສະແດງອອກໄດ້ເຕັມທີ່ເນາະ. ຖ້າມາທຽບກັບບ້ານເຮົາແບບຍັງມີຄວາມແບບ ມັນມີຂີດຈຳກັດໃນດ້ານຂອງຄວາມຄິດເຂົາເຈົ້າບໍ ຫຼືວ່າ ທີ່ຈິງວ່າການແຕ່ງໂຕກໍຄືມັນບໍ່ໄດ້ຈຳກັດຜູ້ຊາຍຜູ້ຍິງ, ຜູ້ຊາຍກໍໃສ່ສິ້ນໄດ້, ຜູ້ຊາຍໃສ່ສົ້ນສູງ ຜູ້ຊາຍກໍໃສ່ໄດ້, ຜູ້ຍິງໃສ່ເສື້ອກ້າມໄດ້ບໍ່ ແບບຂອງຜູ້ຊາຍກໍໃສ່ໄດ້, ຜູ້ຍິງໃສ່ສູດໄດ້ບໍ່ ກໍໃສ່ໄດ້. ມັນກໍເປັນແບບຮູບແບບອີກຮູບແບບໜຶ່ງໃນການແຕ່ງໂຕ ແລະ ເຮັດໃຫ້ເຮົາດູດີ ແລ້ວກໍເບິ່ງເທ່. ມັນຂຶ້ນນຳຄວາມໝັ້ນໃຈຂອງເຮົາເລີຍວ່າເຮົາຊິແຕ່ງແບບໃດ ແລ້ວກໍແບບສະໄຕໃດໃນໂຕນັ້ນ.